ນີ້ກັບມື້ອື່ນນະ ໂຈະເນາະ ສອງມື້ນະ ມື້ນະ ພະອັນພະຄືນ ກໍເລີຍວ່າ ເອົາເພື່ອຫຍັງອີກເນາະ ມາຖ່າຍບັນຍາກາດນີ້ແຫຼະ ໃຫ້ກັບພໍ່ແມ່ພີ່ນ້ອງເອັຟຊີເບິ່ງຄືຕອນ ກຽມເຄື່ອງກຽມຂອງ ນ້ອງອັງ ນ້ອງອັງບໍ່ ຍັງບໍ່ແລ້ວ ເຂົ້າຂົ້ວກໍຊິຂົ້ວຄືກັນແມ່ນບໍ່? ເອົາອອກແມ່ ຊ່ອຍກັນ ຊ່ອຍກັນ ເອີ ຕຳມາບໍ່? ຕຳແລ້ວນີ້ ຕຳເນາະ ລຽນມາ ລຽນມາ ລຽນ ຊິຖືກຫວຍໂລດ ຕຳບັກພິກວ່າຊັ້ນເນາະ. ພີ່ນ້ອງເອີຍເນາະ ໂອເຄເດີພີ່ນ້ອງເດີ ຕອນນີ້ກໍກຳລັງ ພີ່ນ້ອງເນາະ ຕຽມເຄື່ອງຕຽມຂອງວ່າຊັ້ນ ຂຶ້ນເຮືອນບ້ານນ້ອງຈ້ອຍເນາະ ພີ່ນ້ອງເນາະ. ມື້ນີ້ເປັນມື້ຕຽມເຄື່ອງຂອງວ່າຊັ້ນ ເປັນໝາກພິກໝາກໄຜ່ເນາະ ພີ່ນ້ອງເນາະ. ກ່ອນອື່ນກໍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເອັຟຊີກັນເບິດສູ່ຜູ້ສູ່ຄົນເນາະ ພີ່ນ້ອງເດີເນາະ ບໍ່ວ່າຊິຢູ່ໃນ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຊຽງນາ ຫຼືວ່າບ່າວນາເນາະ ພີ່ນ້ອງເນາະ. ຄືເກົ່າຄືເດີມພີ່ນ້ອງເອີຍ ມື້ນີ້ກໍພຸ້ນແຫຼະ ໂອ້ ກຳລັງ ໂອ້ ເອີຍ ເອີຍ ເຮັດກັນໃຈ ຕັ້ງອີກເນາະ ເອີຍເນາະ ຄົນກໍເຮັດໄດ້ກັນໃຈ ອໍ ສະບາຍດີ ສະບາຍດີ ໄດ້ຄືກັນ ໂດຍ ສະບາຍດີ ສະບາຍດີ ໂດຍ ສະບາຍດີເດີ ບໍ່ໄດ້ວ່າແຕ່ຜູ້ສາວເດ້ເນາະ ແຕ່ຫາກນັ້ນ ສະໝັກເນາະ ສະໝັກຄືກັນ ເພິ່ນເປັນມາໄດ້ຕຳຫຼວດໝໍກັນ ເອົານັ້ນເດີ ໃຫ້ນ້ອງວີ ນ້ອງວີ ນ້ອງວີບໍ່ ອັນປັ່ນນັ້ນເດ້ ໂອ້ ລົດ ແມ່ນຕຳໄດ້ນະເນາະ ເອີ ຈະວ່າຢາກໃຊ້ຝີມືຜູ້ສາວເນາະ ໄຫວຢູ່ບໍ່? ໄດ້ຢູ່ບໍ່? ໄດ້ຢູ່ ໄດ້ຢູ່ເນາະ ກະຍັງຊິບໍ່ໄຫວໂອ້ຍ ຝຶກໄວ້ແລ້ວ ລາງເທື່ອໄດ້ມາຢູ່ແທ້ນີ້ເດ້ ແຮງຫຼາຍກ້ອງບັດນີ້ເນາະ ໄປຫັ້ນແຫຼະເນາະ ນ້ອງເພິ່ນ ມີເມນູຫຍັງນ້ອງມື້ນີ້? ກະ ກິນມື້ນີ້ບໍ່ມື້ນີ້? ເອີ ກິນມື້ນີ້ ກິນຕອນນີ້ເລີຍແຫຼະ ແຕ່ວ່າເຮົາຊິໄດ້ນານເມືອມາຈັກເທື່ອເນາະ ໄປຝາກທ້ອງໄວ້ ນີ້ກ່ອນແຫຼະ ຝາກທ້ອງນະ ພວກກີ້ນີ້ ພວກກີ້ນີ້ກິນນັ້ນນະ ຕາມເຫັນໂດນໄຟໄໝ້ຕະພຶດຕະພຶເນາະ ຕົກຂີ້ດິນຕະພຶດ ຕົກຂີ້ດິນຕະພຶດຕະພຶ ເຈັບບໍ່ຕະພຶດຕະພຶ ກຳລັງວ່າຊັ້ນເນາະ ບ່າວວຽງ ຜູ້ ບ່າວວຽງເພິ່ນເປັນໄປໃສເກາະ ເຄື່ອງຂອງພີ່ນ້ອງເນາະ ລ້າງຖ້ວຍລ້າງບ່ວງວ່າຊັ້ນ ຄືມື້ນີ້ນະ ທາງນ້ອງໆເພິ່ນຢຸດງານເດີ ພໍ່ແມ່ພີ່ນ້ອງເອັຟຊີ ເພາະວ່າຊ່ອຍກັນໃນເລື່ອງເຮືອນຊານເຮືອນແປ້ນ ໂອ້ ບໍ່ໄດ້ ນ້ອງຈ້ອຍ ບໍ່ໄດ້ກໍ່ເຮືອນນ້ອງສາວທອງ ຍັງແມ່ນໄດ້ໂຈະ ມື້ນີ້ກັບມື້ອື່ນນະ ໂຈະເນາະ ສອງມື້ນະ ມື້ນະ ເອີ ພະອັນພະຄືນ ກໍເລີຍວ່າ ເອົາເພື່ອຫຍັງອີກເນາະ ມາຖ່າຍບັນຍາກາດນີ້ແຫຼະ ໃຫ້ກັບພໍ່ແມ່ພີ່ນ້ອງເອັຟຊີເບິ່ງຄືຕອນ ກຽມເຄື່ອງກຽມຂອງ ນ້ອງອັງ ນ້ອງອັງບໍ່? ຍັງບໍ່ແລ້ວ ເຂົ້າຂົ້ວກໍຊິຂົ້ວຄືກັນແມ່ນບໍ່? ເອົາອອກແມ່ ຊ່ອຍກັນ ຊ່ອຍກັນ ເອີ ຕຳມາບໍ່? ຕຳແລ້ວນີ້ ຕຳເນາະ ລຽນມາ ລຽນມາ ລຽນ ຊິຖືກຫວຍໂລດ ຕຳບັກພິກວ່າຊັ້ນເນາະ ໂອ້ ຄັກຢູ່ເນາະ ໃສ່ກັບ ໂອ້ ເອົາບ່ວງຂູດເລີຍເນາະ ທັງນ້ອງວີນ້ອງຫວາຍ ອັນຂູດມາຄູ່ ເອີ ຂູດຄູ່ເດ້ ຫາກະເຫັນເດ້ນີ້ເນາະ ປົກກະຕິເຂົາຊິໃຊ້ອັນເຫຼັກຂູດເດ້ ເອີ ນ້ອງໄມ້ເນາະ ນ້ອງໄມ້ມາຊ່ວຍນຳ ລູກໄດ້ແຖວນອນບໍ່ນ້ອງໄມ້? ຢູ່ນຳສາວອ້ອ ສາວອ້ອ ເອີ ພຸ້ນເນາະ ເອີ ຄືມິນແທ້ນີ້ນະ ສະໝັກແລ້ວເນາະ ເອີ ເອົາ ຢາກກິນໝາກເຜັດເລີຍບໍ່ເນາະ ມັນອັນນັ້ນເນາະ ບັກພິກ ເອີ້ນວ່າມັນສຸນບໍ່? ເອົາລຽນມານີ້ ມັນທີ່ຂົ້ວເດ້ ເນາະ ຫອມ ຫອມຢູ່ພີ່ນ້ອງເອີຍ ແຕ່ວ່າບໍ່ແລ້ວມັນອັນນັ້ນນຳຫຼັງເນາະ ຫອມ ຫອມຫຼາຍຈົນສະໝັກ ດາດບໍ່ຈິດກິນໄດ້ ຫອມຢູ່ ຫອມບັກພິກຂົ້ວນະ ແຕ່ວ່າມັນກໍສະໝັກນະ ເບິ່ງບັນຍາກາດນະ ເບິ່ງໄວ້ໜ້ອຍນີ້ ເບິ່ງໄວ້ໜ້ອຍ ເອີ ຜູ້ນີ້ກໍຢ້ານແຕ່ແມ່ໄປປະນີ້ເນາະ ເອີ ຢາກຊ່ອຍຈັກຫັ້ນເນາະ ຊ່ອຍໄດ້ນີ້ເນາະ ຊ່ອຍນ້ອງໝາກັບສາວ ນ້ອງວີໄດ້ນີ້ ບ່າວວຽງອອກໄປເຮັດວຽກຂ້າງນອກ ສ່ວນງານຂອງບ່າວຈິດນີ້ຄືຕ້ອງໄດ້ຢຸດກ່ອນມື້ນີ້ເນາະ ງານທີ່ວ່າອັບເດດກັບ FC ເບິ່ງ ໃນສ່ວນເລື່ອງຂອງນ້ອງເສືອທອງກັບນ້ອງໄຊລາ ນ້ອງເພິ່ນຊ່ວຍກັນເຮັດອັນນ່າ ກຽມ ເອີ້ນວ່າກຽມບັດເອີ້ນບັດໂຕເນາະ. ໂອ້ ຊຽນເດີນ້ອງໃໝ່ເນາະ. ດຽວເນາະ ເຮັດເນາະ. ເອີ ໃຄເລັກບໍ່ໃຫ້ເນາະ. ນັ່ງເບິ່ງເລີຍເນາະ ນັ່ງເບິ່ງ. ໃຜຕຳບັກຫຸ່ງແຊບນຳນີ້? ນ້ອງວີບໍ່? ນ້ອງວີ. ຊິເວົ້າເກັ່ງຢູ່ເນາະ ບັດອັນນ່າອວຍກ້ອງໄປໂດຍຈົນບໍ່ປາກ. ດຽວອົມຍິ້ມບໍ່? ດຽວອົມຍິ້ມ. ສະໝັກແລ້ວນະ. ເອີ ເນາະ ເປັນບ່າວວຽງເພິ່ນຊື້ມາມື້ເຊົ້ານີ້ບໍ່? ແມ່ນບໍ່? ອັນນີ້ໄດ້ເອົາມາແຕ່ໃສ? ແມ່ນບໍ່? ຊື້ເພິ່ນເຫຼືອ ເວົ້າກໍວ່າຂ້ອຍວ່າຊັ້ນແຫຼະເນາະ ຂ້ອຍໄປຊື້ບໍ່ໄດ້. ວ່າບ່າວວຽງຊື້ ຫາກໍຊື້ມາຕິ. ແພງເດ້ເນາະ. 15,000. 15 ບ່າວຈິດຊື້ໃຫຍ່ກວ່ານີ້ຢູ່ບ້ານ 20,000. 20,000 ບໍ່? ເນາະ ໃຫຍ່ກວ່ານີ້. ມັນກໍໃຫຍ່ກວ່ານີ້ແຫຼະເນາະ. ຊ່ຳນີ້ແຫຼະ ຊ່ຳນີ້ແຫຼະ ຄຸ້ມຄ່າ. ໃຜຊິລົງມືຕຳມານີ້? ຕົວເອງເລີຍແມ່ນບໍ່? ເອີ ລົດຊາດເກົ່າ ລົດຊາດເດີມເດີ ຊ່ວຍເດີ. ລົດຊາດ ເອົາແບບເກົ່າເດີ. ເກົ່າເດີ ໃຫ້ປ່ຽນເລີຍ. ເອົາ ເບິ່ງບັນຍາກາດໄປນຳກັນ ທີ່ຢູ່ໃນຂັ້ນຕອນຂອງການກຽມເນາະ. ຂົ້ວພິກ ຫຼື ຂົ້ວເຂົ້າຂົ້ວບາດນີ້ເນາະ. ໂດຍ. ບໍ່ເປັນຫຍັງ. ຍັງນະ ທົດສອບເດ້. ແມ່ນເນາະ. ກຳລັງເນາະ ຂົ້ວແລ້ວໄປຕຳແລ້ວນີ້ເນາະ. ໂດຍ. ໃສ່ໝາກຂີ້ຫູດອີກ ໃສ່ມັນຫອມ. ແລະ ບໍ່ຊິມີຫຍັງເລີຍຊິຊ່ວຍກິນເດີ. ຊ່ວຍກິນເດີ ບໍ່ຊິເດີ. ຊ່ວຍກິນ ຊ່ວຍກິນ. ໂອ້ຍ ຊ່ວຍກິນພິກນີ້ເຫຼື? ບໍ່ໄດ້ ຊ່ວຍກິນອັນໃດອັນນັ້ນນີ້ແຫຼະ. ເຂົ້າກັບນ້ຳ ເຂົ້າກັບຫອມ. ແຕ່ວ່າ FC ນະ ຄືບໍ່ຊ່ວຍແດ່ຕິ ຄືບໍ່ຊ່ວຍນ້ອງເພິ່ນແດ່ບໍ່? ຊ່ວຍຢູ່ຕິ ຊ່ວຍກິນ. ເປັນໝູ່ຂອງນ້ອງວີ ນ້ອງວີບໍ່? ບໍ່ຄ່ອຍໄດ້ເຫັນເນາະ. ຊິແລ້ວ ແຕ່ມື້ສຳຄັນ ໝູ່ຄູ່ ມື້ນີ້ກໍ ມື້ນີ້ກໍມາບໍ່? ມື້ກິນແຮງຄັກແທ້ເນາະ. ມື້ກິນແຮງຄັກແລ້ວວ່າຊັ້ນ. ຄົນລະມຸມສາມັກຄີໝົດແລ້ວ. ເອີ ກິນໃຫ້ບໍ່ພາດນະຕິ. ເອີ ເອົາ ເຊີນຕາມສະບາຍນ້ອງເອີຍເນາະ. ຢູ່ນຳບໍ່ໄດ້ດອກແບບນີ້. ເອີ ເບິ່ງ ເອົາມານັ່ງເປັນກຳລັງໃຈໃຫ້ນີ້ນະນີ້. ເອົາມາໃຫ້ເພິ່ນ. ຊິລະມາຢູ່ອັນນ່າ ນັ່ງເປັນກຳລັງໃຈໃຫ້ເອື້ອຍເພິ່ນກ່ອນ. ພາກັນສະໝັກນຳກັນເນາະ. ສະໝັກນຳກັນເນາະ. ສະໝັກຫຍັງອີກ? ເປັນຫຍັງອີກ? ອາຮາ ໂອ້ ຫອມແທ້. ຄວັນກຸ້ມໆເນາະ. ເຂົ້າຂົ້ວ ເຂົ້າໃໝ່ ບ້ານເຮົາເອີ້ນເຂົ້າໃໝ່. ແມ່ນ ຕາມນັ້ນບໍ່ໄດ້ເຂົ້າຂົ້ວ. ເອີ້ນເຂົ້າຂົ້ວ ເອີ້ນເຂົ້າໃໝ່ກໍໄດ້ເນາະ. ແມ່ນ ພໍແລ້ວເນາະ ບັດນີ້. ໄດ້ ໄດ້ແລ້ວ ເນາະ ໄດ້ແລ້ວຊັ້ນ. ບັດມາບັດນີ້ເນາະ ໄດ້ແລ້ວຊັ້ນ. ຍັງອີກໄດ໋. ເອີ ຍັງຢູ່ວ່າຊັ້ນ. ແມ່ນ. ມັນຊິມີອີກ ຍັງບໍ່ພໍດອກນີ້ເນາະ. ໃສ່ກັບລາບ ຢູ່ໃນຂັ້ນຕອນກຽມເຄື່ອງກຽມຂອງພີ່ນ້ອງເນາະ ໄວ້ໃສ່ລາບມື້ອື່ນ. ມື້ນີ້ຂໍໂທດຂໍອະໄພ FC ຫຼາຍໆເດີເນາະ ຈັກຊິແບບໃດ ຄືມື້ນີ້ນະມາ ອັນນີ້ເນາະ ມາ ແມ່ນ ເຮືອນນ້ອງຊະລາ ມາ ແມ່ນ ເຊີໄພເພິ່ນ ໄພເລື່ອງຕູ້ເຢັນ. ແລ້ວກະບ້ານນ້ອງເພິ່ນຍັງບໍ່ທັນໄດ້ເຮັດ ກໍມີແຕ່ວ່າເອົາໂຈະເບິ່ງກ່ອນ. ໂຈະກ່ອນເນາະ. ໂຈະແລ້ວກະພຸ້ນແຫຼະ ດຽວອັບເດດໃຫ້ກັບ FC ໄດ້ເບິ່ງໄດ້ຊົມຕອນນີ້ແຫຼະ ກຽມນະ. ແລ້ວກະ ຕຳແຕ່ມັນຮ້ອນເລີຍເນາະ. ແລ້ວມັນຈັ່ງໄດ້ໄວເດ້. ເອີ ໄດ້ບໍ່? ເອົາໃຫ້ ເລີຍ ໃຫ້ຜູ້ສາວເພິ່ນເນາະ ເປັນຄົນຕຳ. ເອີ ຕຳຢ່າງດຽວ. ໄກ່ ໄກ່ໃຊ້ບໍ່ໄດ້. ມັກຕຳວ່າຊັ້ນຕິ. ແມ່ນ. ຄັນວ່ານ້ອຍ ຄັນວ່ານ້ອຍຄົນກໍຊິຊ່ວຍອັນນ່າ ທາງເອື້ອຍເພິ່ນຢູ່ດອກເນາະ. ຄັນວ່າຊິໄປຕຳ ກໍຊິວ່າຍາດງານເພິ່ນເດ້ນີ້ ຈັກໜ້ອຍນີ້. ຮະ? ເອົາເຂົ້າເພິ່ນມາກິນນີ້. ເອີ ຕຳພິກນີ້ບໍ່? ຕຳຄວາມຮ້ອນນັ້ນລະລູກ ມັນຈຶ່ງແຕກ ມັນຈຶ່ງໜ້ອຍ. ຕຳບ່ອນມັນຮົ່ມຈັບເຈືອໄດ້ເນາະ. ກິນເຂົ້າ ເຮົາໃສ່ຫົວສີໄຄເອີຍ. ເອີ ໃສ່ນີ້ ໃບນະ ແມ່ນບໍ່? ໃສ່ຂີ້ຫູດຫອມກວ່າ. ຫອມກວ່າບໍ່? ຈັກແລ້ວ ບໍ່ເຄີຍ. ເຫັນແຕ່ເຂົາເຈົ້າໃສ່ໃບສີໄຄ. ເອີ ຫົວສີໄຄມັນກໍ ໃສ່ໃບຕະໄຄ. ຫົວສີໄຄກໍຖ້າເປັນຫົວສີໄຄຫອມ ມັນຫອມຢູ່. ບໍ່ສູ້ໂຕນີ້ເດີ. ເພາະວ່າສູດເນາະ. ໃສ່ອັນນີ້ຊິຫອມກວ່າຕິ. ແມ່ນ. ໃບມະກູດພີ່ນ້ອງເອີຍ. ແມ່ນ. ເຂົ້າຂົ້ວພີ່ນ້ອງເນາະ. ນີ້ເຂົາເອີ້ນວ່າເຂົ້າຂົ້ວ ແມ່ນຂົ້ວເຂົ້າ ເຂົ້າໃໝ່ ເປັນເຂົ້າສານເນາະ. ເຂົ້າສານໃໝ່ເນາະ. ໂຕນີ້ຊິຫອມກວ່າຫົວສີໄຄເດີ. ແມ່ນບໍ່? ລອງເຮັດເດີ ຢູ່ເຮືອນເດີ. ເອີ ໄດ້ລູກໄດ້ເມຍກໍໃຫ້ເມຍໃສ່ລອງເບິ່ງ. ເອີ ແຊບຄືເອື້ອຍທຳຫັ້ນນາ ລອງເບິ່ງຈັກໜ້ອຍ. ເລື່ອງຫອມນີ້ຄືເວລາເຮົາໃສ່ລຸງໃສ່ລາບໄປນີ້ແຫຼະເນາະ. ແມ່ນ. ແຕ່ວ່າເຮົາຂົ້ວແຕ່ໝາກພິກ ຂົ້ວແຕ່ອັນນ່າເຂົ້າຊື່ກໍໄດ້ຄືກັນ ແຕ່ວ່າມັນ ໄດ້ ແຕ່ບໍ່ຫອມ ເຂົ້າຂົ້ວມັນຈະບໍ່ຫອມ. ມັນຊິບໍ່ຫອມແຮງເນາະ. ແມ່ນ. ແມ່ນ. ຄືວ່າມື້ນີ້ຢຸດການຢຸດງານ. ໂດຍ. ນ້ອງດາວເນາະ FC ເພິ່ນຄືວ່າຄືບໍ່ເຫັນນ້ອງດາວມາຊ່ວຍວຽກຊ່ວຍງານທາງນ້ອງໜຸ່ມທາງນີ້. ຄືມື້ເຊົ້ານີ້ມາພໍ້ເພິ່ນ ເພິ່ນບອກວ່າເອື້ອຍເພິ່ນບໍ່ສະບາຍ ສາວປີເພິ່ນນະບໍ່? ເອົາເມືອເນາະ. ເພິ່ນເມືອບ້ານ ແມ່ນບໍ່? ບ້ານເພິ່ນຢູ່ໃນນີ້ບໍ່? ເພິ່ນຢູ່ບ້ານໃດ? ບ້ານຢູ່ກໍ ບ້ານໂພນຕູມ. ເອີ ນ້ອງດາວຢູ່ບ້ານໂພນຕູມບໍ່ ນ້ອງດາວ? ແມ່ນ. ໄອ້ເພິ່ນວ່າກໍເວົ້າຢູ່ວ່າຈັກໜ້ອຍມາເນາະ ກໍຊິມາຢູ່ ທາງເມືອງວ່າຈະມາ. ໂອ້ ມາແຕ່ດົນ ຄິດວ່ານ້ອງດາວເພິ່ນເປັນຄົນບ້ານນີ້ເດ້. ອໍ ພໍ່ລະຢູ່ບ້ານນີ້. ເອີ ຊິເປັນບ້ານນີ້ແລ້ວບັດນີ້. ແມ່ລະຢູ່ບ້ານນີ້. ເອີ ແຕ່ມາເຮັດງານນຳລຸງຊ່າງ ລະໄປນຳລຸງຊ່າງ ກໍເລີຍມາຢູ່ບ້ານນີ້. ຄືເປັນເກົ່ານີ້ແຫຼະເນາະ. ແມ່ນ. ມາຢູ່ນີ້ແຫຼະບັດນີ້ ຄັນວ່າແລ້ວກໍໄດ້. ເອົາ ເຂົາເຮັດເຂົາທຳໄດ້ ແນວວ່າຈະນັ່ງຂົ້ວເຂົ້າໃໝ່ຄືໝູ່ເນາະ. ໄດ້ເດ້ເນາະ. ຈັກຍາມໃດໄດ້ຊິໄດ້ນັ່ງຂົ້ວເຂົ້າໃໝ່ເນາະ. ໂອ້ ສະບາຍແລ້ວນີ້ເນາະ. ໂອ້ຍ ເຮົາຄ່ອຍກ່ອນພີ່ນ້ອງເອີຍເນາະ. ຊິບໍ່ລືມກັນມາເນາະ. ຢ່າໄດ້ວ່າຊັ້ນ. ຈະແລ້ວອັນ ນັ່ງຂົ້ວເຂົ້າໃໝ່ຢູ່ ບັດຄວັນເຂົ້າຕາແລ້ວເດ້ເນາະ. ບັດນ້ຳຕາອອກ ບັດຄວັນເຂົ້າຕາເດ້. ນ້ຳຕາຄືອອກຕິ? ນ້ຳຕາຄືອອກອະ. ໂອ້ຍ ວ່າຊັ້ນ ຄວັນ ຄວັນເຂົ້າຕາວ່າຕິ. ເອີ ແລ້ວວ່າໃຫ້ລາວຄ່ອຍພີ່ນ້ອງເອີຍເນາະ. ແນ່ເນາະ ສະໝັກຄັດແຄ້ນທາງນີ້. ຄືວ່າແຫຼະ ນ້ອງໜຸ່ມຍັງບໍ່ທັນໄດ້ມາ. ນ້ອງໄຊຫຼ້າ ນ້ອງເສືອທອງ ນ້ອງຈ້ອຍ ໄປນຳກັນເນາະ. ແມ່ນ. ບ່າວຊົງ ຊົງກໍໄປນຳກັນ ໄປເອົານ້ຳແຂງນ້ຳກ້ອນເນາະ. ນ້ອງຖ້ວຍ ນ້ອງໄຊຫຼ້າ ນ້ອງຈ້ອຍ ໄປເບິດ ເບິດສີ່ໜຸ່ມໄປເບິດເລີຍ. ອໍ ຕ້ອງໝໍ້ກະທະຄັກແທ້ນີ້ເນາະ ຊິກໍໄດ້ເດີ. ເຕົາເດ້ ປິ່ນນະ ພິກກໍປຶບປຶບ ຄືເຊຟເລີຍນະ. ໄຂ່ເນາະ ຈະນີ້ ທອດໄຂ່ເຮັດກໍໄດ້ເນາະ. ເຂົ້າມານີ້ອາດຈະປົງໃສ່ແລ້ວ ພໍເບິ່ງຢູ່ດອກຈ້ະ. ດຽວຈົບຈາກຄລິບນີ້ ດຽວຊິໄປລົງຄລິບໃຫ້ກັບພໍ່ແມ່ພີ່ນ້ອງ FC ໄດ້ເບິ່ງໄດ້ຊົມ. ບໍ່ໄດ້ບໍ່ເຈົ້າ ລົງຢູ່ນີ້? ຍັງບໍ່ໄດ້. ບໍ່ ນີ້ ນີ້ ຢູ່ນີ້ເດ້ນີ້ ເພື່ອນ ຄືວ່າລົງໄດ້ຢູ່ນີ້. ໄດ້ບໍ່ເຈົ້າ? ໄດ້ ຄືບໍ່ໄດ້ຫວາ? ຍັງບໍ່ໄດ້ຢູ່. ເຮີ້ຍນະ ໂອ້ຍເນາະ ສະໝັກຄັດແຄ້ນຢູ່ທາງນັ້ນ. ສະໝັກຫຼາຍເທື່ອຍັງບໍ່ໄດ້ເປັນຢູ່. ຊິມາສະໝັກມື້ນີ້ອີກບໍ່? ສະໝັກຕະຫຼອດເດ້ ຄືຍັງບໍ່ທັນເປັນຢູ່. ໄດ້ຂ່າວບໍ່ ເຮັດຫຍັງກັນເນາະ? ເອີ ມາແລ້ວບໍ່ ມາຮຽນ. ບໍ່ແມ່ນ ບໍ່ແມ່ນ ເຂົາເຈົ້າໄປໄຮ່ໄປນາວ່າຊັ້ນເນາະ. ໄປໃສມາ ດຽວເບິ່ງນ້ອງເພິ່ນນີ້. ຂູດໝາກຫຸ່ງບັດນີ້ກໍໄດ້. ຕຳເຂົ້າໄວ້ພີ່ນ້ອງເອີຍ. ໄດ້ແລ້ວ. ເອົາ ພໍໃຜຈະໄປຖຽງເນາະ. ບໍ່ຖຽງບໍ່? ຖຽງເຊຟແລ້ວເນາະ. ຊິຂູດໝາກຫຸ່ງຕຳກິນມື້ນີ້ແຫຼະເພິ່ນວ່າ. ນຳເນາະ ເສື້ອວາດໆເນາະ. ເອົາ ຖືວ່າມື້ນີ້ກັບມື້ອື່ນຈອງຕົວກ່ອນເນາະ. ຈ ອມຕົວ ມາອີກແລ້ວ. ໂອ້ ເອົາງານ ຈອມຕົວແລ້ວກະລ້າງຖ້ວຍນຳໄດ້ບາດນີ້ໄດ໋ເນາະ. ຍັງຫຼາຍຢູ່ເດ້ເນາະ. ຕ້ອງລ້າງຖ້ວຍນຳພ້ອມໄດ້ບໍ່? ທັງໝູ່ຄູ່ເພິ່ນເວົ້າຢູ່ແລ້ວວ່າລະເນາະ. ມາຫາລ້າງຖ້ວຍລ້າງຈານ ຍໍເຂົ້າຍໍນ້ຳຊ່ອຍກັນເນາະ. ອັນນີ້ແຫຼະພີ່ນ້ອງເນາະ ແຕ່ວ່າເອົາຊ່ອຍກັນໄປ ເບິດຕົວນີ້ແຫຼະ ແຕ່ເກົ່າກໍບໍ່ຄ່ອຍໄດ້ເຫັນໄດ໋. ແດດແລ້ວບາດເນາະ ວ່າເດ້ນີ້. ແດດແລ້ວ ມີແຕ່ ນີ້ແຫຼະພີ່ນ້ອງເນາະ ຄັນມີຕົ້ນໄມ້ນີ້ຄັກຢູ່ ປູກ ດຳນາແຮງກວ່ານີ້ແຫຼະວ່າຊັ້ນ. ຫຼືວ່າບໍ່ໄດ້ດຳກັນຢູ່ບໍ່? ດຳຢູ່. ໂອ້ ບໍ່ໄດ້ຫົວປານນັ້ນນີ້ເນາະ. ມັນດີບໍ່? ໄປກ່ອນ ໄປ ພີ່ນ້ອງ FC ນ້ອງວີ ນ້ອງວີແມ່ນບໍ່? ສຸກ ເອົາເງິນອັນນັ້ນຕາມແລ້ວບອກເດີ. ມາ ຈະໄປປະດົນມານີ້ ໜຶ້ງເຂົ້າຖ້າແລ້ວເດີ. ສຸກແລ້ວ ຢາກ ຈັ່ງໃດບາດນີ້ ຕຳບັກຫຸ່ງນີ້ ນີ້ ພາ FC ໄປເບິ່ງນີ້ກ່ອນ. ເບິ່ງຄືນ້ອງຖ້ວຍນີ້. ນີ້ ໂອ້ FC ມາເບິ່ງກັນ. ອັນນີ້ຄືຊິພາ FC ມາເບິ່ງໂຕ ນີ້ແຫຼະພີ່ນ້ອງເອີຍເນາະ ເລາະເບິ່ງບັນຍາກາດໄປນຳກັນເດີພີ່ນ້ອງເດີເນາະ. ມາທາງນ້ອງໆເພິ່ນກະໂຈະວຽກກ່ອນວ່າຊັ້ນ ດຽວພຸ້ນແຫຼະ ອີກສອງມື້ສາມມື້ເນາະພີ່ນ້ອງເນາະ ຈັ່ງວ່າກັນວ່າຊັ້ນ ຈັ່ງມາເຮັດອີກເທື່ອເນາະ ແລ້ວຈາກເຮືອນນ້ອງຈ້ອຍພຸ້ນແຫຼະ. ຈັ່ງໃດກະຕິດຕາມເບິ່ງໄປນຳກັນເນາະພີ່ນ້ອງເນາະ. ຊິ ອໍ ໂຕ ໄດ້ບໍ່ຊິນະ? ຫຶ? ຄັກບໍ່? ຄັກໆໆໆ ຄັກເນາະ. ງາມໆໆ ຂະໜາດຍັງບໍ່ແລ້ວເດ້ນີ້ນະ. ບໍ່ແລ້ວຍັງງາມ ຕັ້ງໄປແລ້ວພຸ້ນ ຮອດພຸ້ນ ຕັ້ງດີເນາະ. ຂ້ອຍບໍ່ເຂົ້າໃຈແນວໜຶ່ງວ່າ ຮະ? ອັນນີ້ແນວ ເປັນຫຍັງເພິ່ນຕ້ອງເຮັດສັບກັນ ອັນນີ້ຄືເຮັດສອງກ້ອນວຽກກັນເລີຍ? ບໍ່ ມັນຈັ່ງຍຶດກັນ ໃຫ້ມັນຍຶດກັນບໍ່? ຍຶດກັນ ຍຶດກັນ ມັນຊິຍຶດກັນເດ້ ບໍ່ຄຳເອີຍ ເນາະ. ຍຶດກັນ ໃສ່ຄືກັນບໍ່ຄຳ? ບໍ່ ກໍມັນກໍມີຢູ່ ແຕ່ກໍລຽງໆຂຶ້ນໄປແລ້ວ ແຕ່ວ່າໄດ້ຍິນເພິ່ນວ່າມັນຍຶດກັນວ່າຊັ້ນ ແມ່ນບໍ່ລະພີ່ນ້ອງ FC? ເອົາຕັ້ງລຽງໆຂຶ້ນໄປ ມັນ ທາງບໍ່ວຽງ ແລ້ວກໍຊ່າງແກ້ວມາກ່ອນແລ້ວເນາະ ທາງນ້ອງໆເພິ່ນຍັງບໍ່ມາພີ່ນ້ອງເອີຍ. ນີ້ແຫຼະ ມີແຕ່ເລາະເບິ່ງໄປບັນຍາກາດເຮືອນນ້ອງຖ້ວຍກ່ອນວ່າຊັ້ນ. ນີ້ເພິ່ນຊິເຮັດຫ້ອງນີ້ບັດ ນີ້ແຫຼະນີ້ ບ່ອນນີ້. ໂອ້ ຍັງຫ້ອງໜຶ່ງເນາະ ທາງໃນນີ້ ແຕ່ກໍຄືແລ້ວກະ ຊິໄດ້ນີ້ ມື້ນີ້ຄືຊິບໍ່ໄດ້ເຮັດດອກເນາະ. ມື້ນີ້ເຮັດນີ້ ດຽວເພິ່ນມີວົງກົບອີກອັນໜຶ່ງ ເພິ່ນຊິຕັ້ງເລີຍ. ມັນຊິເປັນຕົວນີ້. ໂອ້ ມາພໍດີເລີຍເນາະ. ແມ່ນໆ ແລ້ວກໍຕົວນີ້ໄດ້ນີ້ ຕົວນີ້ແມ່ນປະຕູຢູ່ຂ້າງນີ້ ຕົວນີ້ເນາະ. ບັດເຮືອນນ້ອງສະຫຼາຢູ່ນອກເນາະ. ເອີ ຄັກໆ ແບບນີ້ກໍຄັກ. ສຳລັບວ່າຊິເນາະ ແບບນີ້ໂອເຄເນາະ. ມັນຕ້ອງຢູ່ໃນຢູ່ແລ້ວ ວ່າຊັ້ນນະ. ແມ່ນໆ ປະຕູນີ້ປະໄວ້ແບບນອກແບບນັ້ນກໍເອົາ ມັນ ນອນຢູ່ນອກໝູ່ເລີຍນະ. ເອົ້າ ນອນຢູ່ນອກໝູ່ເລີຍ ນອກເຮືອນເລີຍ. ມັນຂຶ້ນຢູ່ກັບຄວາມຊອບ ຄວາມມັກຄວາມຊອບຂອງໃຜມັນເນາະ. ແມ່ນໆ. ແຕ່ວ່າ ຈົບຄລິບແລ້ວເດ້ ບໍ່ຄິດວ່າ ເນາະ. ໂອເຄຢູ່ ແມ່ນ ພີ່ນ້ອງເນາະ ຈົບຄລິບກ່ອນເດີ. ເອົາ ພຸ້ນເນາະ ເຮືອນນ້ອງຖ້ວຍ ພີ່ນ້ອງ ໂຈະກ່ອນມື້ນີ້ ຈັ່ງໃດກໍທາງມື້ນີ້ເອງກໍຊິຂໍຈົບຄລິບກ່ອນເນາະ ພີ່ນ້ອງເນາະ. ຢູ່ດີມີແຮງເບິດສຸຂຸທຸກຄົນເດີ ພີ່ນ້ອງເດີເນາະ. ສະບາຍດີ ສະບາຍດີ ໂດຍ ສະບາຍດີເດີ ບ່າວຄຳເດີ ໂດຍ. ສະບາຍດີ.